注释 ຂໍ້ສັງເກດ ໜຶ່ງ 什么样 ແບບໃດ ຢ່າງໃດ. 什么样 ເປັນຄຳທີ່ໃຊ້ຖາມເຖິງສະພາບຂອງບຸກຄົນ ຫຼື ສິ່ງຂອງ. ຄຳນີ້ມັກເຮັດໜ້າທີ່ເປັນຄຳຂະຫຍາຍຄຳນາມ ໂດຍຈະຕ້ອງເຕີມຄຳວ່າ 的 ໄວ້ໜ້າຄຳນາມທີ່ຕ້ອງການຂະຫຍາຍ. ເຮົາມາເບິ່ງຕົວຢ່າງທີໜຶ່ງ 你要什么样的邮票？ ເຈົ້າຕ້ອງການສະແຕັມແບບໃດ? 你买什么的信封？ ເຈົ້າຢາກຊື້ຊອງຈົດໝາຍແບບໃດ? 你想借什么样的书？ ເຈົ້າຢາກຢືມປຶ້ມແບບໃດ? ມາເບິ່ງຂໍ້ສອງ 拿 ບວກ 样式 ບວກ 名词 拿 ບວກ ລັກສະນະນາມ ບວກ ຄຳນາມ. 拿 ບວກ ລັກສະນະນາມ ບວກ ຄຳນາມ ໃຊ້ຖາມກ່ຽວກັບບຸກຄົນ ແລະ ສິ່ງຂອງ. ມາເບິ່ງຕົວຢ່າງ 你买哪种卡？ ເຈົ້າຊື້ຊິມແບບໃດ? 你要哪本字典？ ເຈົ້າເອົາວັດຈະນານຸກົມແບບໃດ? ຫຼືວ່າເຈົ້າຕ້ອງການວັດຈະນານຸກົມແບບໃດເນາະ? 你试哪双鞋？ ເຈົ້າລອງເກີບຄູ່ໃດ? 那个朋友要来北京？ ເພື່ອນຄົນໃດ ໝູ່ຄົນໃດຊິມາປັກກິ່ງເນາະ? ມາຕໍ່ກັນທີ່ຝຶກຮູບປະໂຫຍກເນາະ. ສຳລັບຂໍ້ທີໜຶ່ງນີ້ແມ່ນເລືອກເອົາຮູບພາບເນາະ. ຮູບທີໜຶ່ງແມ່ນ 两斤苹果 ໝາກແອັບເປິ້ນ 1 ກິໂລ, 一斤香蕉 ໝາກກ້ວຍເຄິ່ງກິໂລ, 两本电子课本 ເຈຍນີ້ຝຶກອັກສອນ ຂຽນອັກສອນຈີນເນາະ ສອງໃບ ສອງຫົວ ແລ້ວກະ 一个橡皮 ຢາງລຶບໜຶ່ງອັນ. ມາຂໍ້ທີສອງ ຂໍ້ທີສອງແມ່ນ ຮູບທີໜຶ່ງແມ່ນສານ ສານເນາະ ສານສ້າງ ແລ້ວກະ 十的. ມາການຝຶກຮູບປະໂຫຍກ ມາຮຽນແຕ່ງເນາະ. ມາຂໍ້ທີ່ຕີເລັກຕັນຮ້ອນ 你要什么样的 ເຈົ້າຕ້ອງການແບບໃດ? ມາເບິ່ງຮູບເນາະ ມີ 可乐 ເປັບຊີ 大 ໃຫຍ່ 小 ນ້ອຍ ແລ້ວກະ 字典 ວັດຈະນານຸກົມ 英汉 汉英 ວັດຈະນານຸກົມຈີນ ອັງກິດ ອັງກິດຈີນເນາະ. ມາທີ່ຄຳສັບເສີມ 西餐店 ຮ້ານອາຫານຝຣັ່ງ, 麦当劳 ແມັກໂດນັລ, 肯德基 KFC, 必胜客 ພິດຊາ, 星巴克 ສະຕາບັກ.